ສະບາຍດີພໍ່ແມ່ພີ່ນ້ອງເນາະ, ນີ້ແມ່ນບັນຍາກາດຕອນແລງຢູ່ທີ່ສາມແຍກຮ້ານອາຫານປ່າສັກເນາະ, ເຊິ່ງວ່າຮ້ານສາມແຍກປາກປ່າສັກເນາະ, ບໍ່ລັງ ເວົ້າຜິດ. ນີ້ກໍເປັນບັນຍາກາດຢູ່ທີ່ສາມແຍກປາກປ່າສັກເນາະ, ເຊິ່ງວ່າຮ້ານອາຫານນີ້ກໍດັງເລີຍ, ມີຄົນມາຫຼິ້ນມາທ່ຽວຫຼາຍ, ເຊິ່ງວ່າບໍລິເວນນີ້ກໍຢູ່ແຖວຕະຫຼາດມືດເນາະ, ຕະຫຼາດມືດນະຄອນຫຼວງວຽງຈັນ. ຕອນນີ້ພາມາເບິ່ງບັນຍາກາດຕອນແລງເນາະ, ຄຶກຄື້ນຂະໜາດນະ, ບັນຍາກາດຕອນແລງນີ້ ມີຄົນມາຫຼິ້ນມາທ່ຽວຕະຫຼອດເນາະ, ບໍ່ວ່າຈະເປັນຄົນຊາວເມືອງ ຫຼືວ່າຕ່າງບ້ານຕ່າງເມືອງ ຫຼືວ່າຕ່າງແຂວງເນາະ. ເນາະ ມື້ນີ້ບ່າວລັງກໍຈະພາຍ່າງທ່ຽວຊົມ, ເຊິ່ງວ່າຜ່ານມາກໍພາໄປທ່ຽວຊົມທາງດ້ານນີ້ຕະຫຼອດເນາະ, ແຖວຕະຫຼາດມືດ. ແຕ່ວ່າມື້ນີ້ບ່າວລັງຈະລອງຍ່າງມາຫຼິ້ນທາງນີ້ເບິ່ງວ່າເປັນຈັ່ງໃດ, ເພາະວ່າບໍ່ເຄີຍມາທາງນີ້ຈັກເທື່ອ. ສ່ວນຟາກຊ້າຍມືນີ້ຂ້າມແມ່ນ້ຳຂອງໄປກໍຈະແມ່ນປະເທດໄທເນາະ. ດຽວຈະລອງມາທາງດ້ານນີ້ເບິ່ງວ່າຈະເປັນຈັ່ງໃດ, ເຊິ່ງວ່າແຖວນີ້ກໍມີຮ້ານອາຫານ ມີບ້ານພັກ ໂຮງແຮມຫຼາຍບ່ອນໃນແຖວນີ້. ປະມານນີ້ເນາະ, ວິວງາມເດ້ບ່ອນນີ້ນະ, ເປັນຮ້ານສາມແຍກປາກປ່າສັກເນາະ. ບ່າວລັງກໍເຄີຍມາສອງສາມເທື່ອຮ້ານນີ້, ແລ້ວກໍມີ ສ່ວນຫຼາຍຈະມີຄົນຝຣັ່ງເນາະ ທີ່ວ່າມາຫຼິ້ນຮ້ານນີ້ນະ. ໂອເຄເນາະ, ດຽວຈະພາຍ່າງທ່ຽວຊົມ. ໂອ້ ບັນຍາກາດຕອນແລງ ຕາເວັນສີແດງໃກ້ຈະລຶບໜ່ວຍພູແລ້ວເນາະ. ອັນນັ້ນກໍເປັນປະເທດເພື່ອນບ້ານເນາະ, ປະເທດໄທເນາະ, ຂ້າມແມ່ນ້ຳຂອງໄປຝັ່ງນັ້ນ. ເອົາເນາະ ເຮົາກໍພາສາລາວເນາະ ມັນຮັກໂດຍ. ໂອ້ ເຫັນຜູ້ສາວຍ່າງໄປເມື່ອກີ້. ຍ່າງມາຫຼິ້ນໂຊນນີ້ກໍມີຮ້ານຂາຍຫຼາຍຢ່າງເນາະ, ສ່ວນຫຼາຍເຂົາເຈົ້າຈະໃຊ້ເປັນລົດສາມລໍ້ແບບນີ້ມາຂາຍນະ. ສ່ວນຫຼາຍມາຂາຍແຕ່ຕອນແລງເນາະ, ຕອນສວຍນີ້ບໍ່ເຫັນມາຂາຍເລີຍ. ເຂົາເຈົ້າກໍຈະເອົາໂຕະຕັ່ງມາໄວ້ແຄມທາງແບບນີ້ ແລ້ວກໍໃສ່ລໍ້ມາເນາະ ຫຼືວ່າໃສ່ລົດສາມລໍ້ມາ ມາຂາຍສະເພາະແຕ່ຕອນແລງ. ມີປີ້ງ ມີອາຫານຫຼາຍເມນູເນາະ. ແຖວມາທາງນີ້ນີ້ຈະມີຮ້ານອາຫານຫຼາຍເດ້ແຖວນີ້ນະ. ດຽວຈະລອງຍ່າງໄປເບິ່ງເນາະວ່າເປັນຈັ່ງໃດ, ເພາະວ່າບໍ່ໄດ້ຍ່າງມາທາງນີ້ຈັກເທື່ອນະ. ແຕ່ວ່າສັງເກດເບິ່ງນີ້ ຮ້ານນີ້ສ່ວນຫຼາຍຈະມີແຕ່ອັນຄົນຝຣັ່ງເນາະ, ນັກທ່ອງທ່ຽວຄົນຝຣັ່ງເຂົາຈະມາຫຼິ້ນນະ. ສະໄຕຕົກແຕ່ງຮ້ານແບບສະໄຕຄລາສສິກເດ້ຢູ່ນີ້ນະ. ໂອ້ ຮ້ານນີ້ຊົງ ອອກແບບຮ້ານນີ້ແບບຊົງຄລາສສິກເລີຍ. ສ່ວນຫຼາຍອັນຄົນຕ່າງປະເທດມັກຫຼິ້ນຮ້ານແບບນີ້ເນາະ, ເຂົາເຈົ້າມັກມາເຂົ້ານະ ເພາະວ່າມັນໄດ້ບັນຍາກາດຊົມວິວນະແຖວນີ້ນະ. ບົນທາງເດີນນີ້ກໍມີຄົນມາແລ່ນມາຫຼິ້ນມາອອກກຳລັງກາຍຕະຫຼອດເນາະ. ຄິດວ່າມັນຊິບໍ່ໄດ້ເຮັດແລ້ວເດ້ ບັດນີ້ເຮັດຕາມຄຳຂໍ. ມາທາງດ້ານນີ້ມິດຈີ່ຫຼີໜ້ອຍໜຶ່ງນະ, ງຽບ. ບັນຍາກາດຕອນແລງນະ ມື້ນີ້ບ່າວລັງພາຍ່າງທ່ຽວຊົມ. ບ່າວລັງເບິ່ງກໍຢາກຈະຂ້າມໄປຟາກໄທຢູ່ເນາະ, ຟາກພຸ້ນນະ ປະເທດເພື່ອນບ້ານເຮົາເນາະ ປະເທດໄທ, ຂ້າມແມ່ນ້ຳຂອງໄປ. ແຕ່ວ່າຕອນນີ້ຍັງບໍ່ມີພາສປອດເທື່ອເນາະ, ກໍເລີຍວ່າຂ້າມໄປບໍ່ໄດ້ ແລ້ວກໍບໍ່ມີເງິນຂ້າມໄປອີກ. ບ່າວລັງມາຢູ່ວຽງນີ້ບໍ່ໄດ້ມາທ່ຽວແບບຖ່າຍຄລິບລົງຢູທູບຢ່າງດຽວເນາະ, ບ່າວລັງມາເຮັດວຽກ ແລ້ວກໍມື້ໃດວ່າງ ເລີກວຽກເນາະ, ມື້ທີ່ເລີກວຽກບ່າວລັງກໍມາຖ່າຍຄລິບ. ແລ້ວກໍວັນອາທິດເນາະ, ວັນອາທິດເປັນວັນທີ່ບ່າວລັງພັກວຽກ, ບ່າວລັງກໍຈະມາເລາະຖ່າຍຄລິບ ເກັບພາບບັນຍາກາດຢູ່ວຽງໃຫ້ເບິ່ງໃຫ້ຊົມນຳກັນເນາະ ວ່າເຮືອນຊານບ້ານຊ່ອງຢູ່ວຽງເຂົາເຈົ້າເປັນຈັ່ງໃດເນາະ. ການໃຊ້ຊີວິດ ການໄປມາຈະເປັນແບບໃດ ຈະແຕກຕ່າງກັບແຂວງອຸດົມໄຊ ບ້ານຂອງເບົາຫຼັງຫຼືບໍ່ນະ. ແຕ່ວ່າເບົາຫຼັງມາກໍແຕກຕ່າງຫຼາຍ ຕອນມາຄັ້ງແລກນີ້ ເບົາຫຼັງບໍ່ຊ່າງຂີ່ລົດເລີຍນະ ເພາະວ່າເສັ້ນທາງມີຫຼາຍແຍກຫຼາຍເສັ້ນ ທາງຂຶ້ນທາງລົງມັນມີຫຼາຍເນາະ. ມາຢູ່ໃໝ່ກໍບໍ່ລຶ້ງທາງ ກໍຫຼົງທາງຕະຫຼອດ ໄດ້ເບິ່ງແຜນທີ່ ແຕ່ວ່າຕອນນີ້ກໍພໍໄປໄດ້ແລ້ວນະ ຕອນນີ້ນະ. ທາງດ້ານໜ້ານີ້ກໍຈະມີຮ້ານອາຫານ. Hello. Hello. ສະບາຍດີ ສະບາຍດີ. ໂອ້ ຄົນຕ່າງປະເທດນີ້ ເວລາເຮົາທັກທາຍເຂົານີ້ ເຂົາເຈົ້າມັກທັກທາຍເຮົາເດ້ ເຂົາເຈົ້າກໍບໍ່ໄດ້ແບບຂີ້ຄຸຍນະ. ແຕ່ວ່າຕອນເຮົາຍ່າງໄປ ຕອນເຮົາບໍ່ທັກທາຍ ແບບຊົງແບບຄຶມໆນະ ແຕ່ວ່າເຮົາທັກທາຍສະບາຍດີ ເຂົາກໍຕອບເຮົາເດ້ ຄົນຕ່າງປະເທດນະ. ໂອເຄນະ ຕອນນີ້ຍ່າງມາຮອດຮ້ານອາຫານລະ. ນີ້ ໂຊນນີ້ເຂົາເຈົ້າຂາຍຂອງກິນ ປະເພດປີ້ງ ປະເພດຕຳທະເລນີ້ ຫຼາຍຢ່າງ. ເຂົາເຈົ້າຈະເປີດແຕ່ຕອນແລງ. ເມື່ອກີ້ເບົາຫຼັງກໍຍ່າງໄປພຸ້ນເນາະ ໄປເບິ່ງຮ້ານອາຫານ. ໄປແຖວນີ້ເພິ່ນກໍເຮັດແບບຮ້ານອາຫານນີ້ ສ່ວນຫຼາຍຈະເປັນແບບຊົງຄລາສສິກເນາະ ແລ້ວກໍລູກຄ້າຄົນທີ່ມາເຂົ້າຮ້ານນີ້ ສ່ວນຫຼາຍຈະເປັນຄົນຝຣັ່ງ ຄົນຕ່າງປະເທດນະ. ມີອາຫານກໍຫຼາກຫຼາຍເມນູເນາະ. ໂອ້ ມື້ນີ້ເບົາຫຼັງປວດຂາເລີຍ ຍ່າງຫຼາຍເນາະ ໄປຖ່າຍຄລິບຫຼາຍຄລິບເລີຍ ຍ່າງຈົນວ່າໝົດມື້ ຕັ້ງແຕ່ຕອນສວຍຈົນຮອດຕອນນີ້ເລີຍ. ເບົາຫຼັງໄປຖ່າຍຄລິບຕັ້ງແຕ່ຕອນນັ້ນ 12 ໂມງຕອນສວຍເນາະ ຈົນຮອດຕອນ 6 ໂມງຕອນນີ້ນະ ຍ່າງໄປຕະຫຼອດເລີຍເນາະ ເລາະເກັບພາບບັນຍາກາດນະ. ໂອ້ ອັນນີ້ເປັນໂຮງແຮມບໍ່ນີ້? ມີລິບພ້ອມເນາະ ສາມຊັ້ນ ໜຶ່ງ ສອງ ສາມ ສີ່ ໂອ້ ສີ່ຊັ້ນເນາະ. ບັນຍາກາດຕອນແລງ ເຫັນນັກທ່ອງທ່ຽວເພິ່ນມາຫຼິ້ນມາທ່ຽວຫຼາຍຢູ່ແຖວນີ້ກໍ ບາງຄົນກໍມາແລ່ນຫຼິ້ນມາອອກກຳລັງກາຍເນາະ ເພາະວ່າໂຊນນີ້ມັນສະຫງົບນະ. ໃຜທີ່ມັກສະຫງົບກໍມາແລ່ນຫຼິ້ນອອກກຳລັງກາຍ. ໂອ້ ຢູ່ດ້ານເທິງພຸ້ນເນາະ ມີຮ້ານອາຫານທາງດ້ານເທິງພຸ້ນ ໄປຊົມວິວເນາະ. ມື້ໜ້າຈະລອງໄປເບິ່ງ ຂຶ້ນໄປກິນອາຫານທາງດ້ານເທິງພຸ້ນ ແລ້ວກໍຊົມວິວເບິ່ງວ່າຈະເປັນຈັ່ງໃດ. ໂອ້ ເປັນເດີ່ນຫຍ້າຂຽວງາມເລີຍທາງດ້ານນີ້. ສ່ວນຫຼາຍຄົນຝຣັ່ງເນາະ ມັກມາຫຼິ້ນທາງດ້ານນີ້ ເພາະວ່າເຂົາເຈົ້າມັກເບິ່ງທຳມະຊາດນະ ເບິ່ງຫຍ້າຂຽວປະມານນີ້ເນາະ ເບິ່ງຕາເວັນຕົກດິນ. ເອົາເນາະ ຕອນນີ້ກໍ ເມື່ອກີ້ເບົາຫຼັງຍ່າງໄປຫຼິ້ນເມື່ອກີ້ມາ ແລ້ວກັບມາຮອດບ່ອນຕະຫຼາດມືດຈົນວ່າຄ່ຳເລີຍ. ມາເບິ່ງບັນຍາກາດມື້ນີ້ ປາໂທ້ ຄົນຫຼາຍແທ້ຫຼາຍວ່າ ລົດຕິດນີ້ຫຼາຍເນາະມື້ນີ້ເນາະ. ອັນນີ້ກໍຢູ່ແຖວວົງວຽນ ສາມແຍກທາງເຂົ້າຕະຫຼາດມືດເລີຍເນາະ. ມື້ນີ້ມີລົດຕິດຫຼາຍ. ປົກກະຕິເບົາຫຼັງມາແຖວນີ້ນີ້ບໍ່ໄດ້ມີລົດຫຼາຍຂະໜາດນີ້ເນາະ. ມື້ນີ້ລົດຫຼາຍເປັນພິເສດເລີຍ. ບ່ອນນີ້ກໍລົດຈັກນີ້ກໍຈະວ່າເຕັມສອງຟາກຂ້າງທາງເນາະ. ປົກກະຕິມານີ້ເຕັມແຕ່ຂ້າງດຽວນີ້ ຟາກນັ້ນບໍ່ເຕັມ. ແຕ່ວ່າມື້ນີ້ມານີ້ລົດເຕັມເລີຍ. ມື້ນີ້ເປັນວັນອາທິດເນາະ ມີຄົນມາຫຼິ້ນມາທ່ຽວຫຼາຍ. ບັນຍາກາດ ປາໂທ້ ເບິ່ງເນາະ. ຢູ່ແຖວວົງວຽນຕໍ່ໜ້າໂຮງແຮມອາມາລີນີ້ເນາະ. ເບົາຫຼັງກໍມັກມາຕະຫຼອດເນາະ ມາຫຼິ້ນແຖວຕະຫຼາດມືດນີ້ ເລີກວຽກແລ້ວກໍມາເນາະ. ສ່ວນຫຼາຍຈະມັກມາເວລາປະມານ 6 ໂມງ 6 ໂມງແລ້ວກໍມາເນາະ ມາຫຼິ້ນມາທ່ຽວ ບາງເທື່ອກໍມາເລາະຊື້ເຄື່ອງເບິ່ງເຄື່ອງ ມາເລາະຖ່າຍຄອນເທັນຢູ່ແຖວຕະຫຼາດມືດນີ້ເນາະ. ເພາະວ່າແຖວຕະຫຼາດມືດນີ້ກໍເປັນຈຸດຊຸມນຸມ ເປັນຈຸດໃຈກາງເນາະ ຢູ່ລະຫວ່າງໃຈກາງຕົວເມືອງນະຄອນຫຼວງວຽງຈັນ ແລ້ວກໍເປັນສະຖານທີ່ທີ່ນັກທ່ອງທ່ຽວເນາະ ໃຫ້ຄວາມສົນໃຈມາຫຼິ້ນມາທ່ຽວຫຼາຍນະ ບໍ່ວ່າຈະເປັນຄົນຕ່າງບ້ານຕ່າງເມືອງຕ່າງແຂວງ ຫຼືວ່ານັກທ່ອງທ່ຽວຕ່າງປະເທດເນາະ. ເຫັນທຸກມື້ເນາະ ເພິ່ນກໍມາຫຼິ້ນມາທ່ຽວນີ້ຫຼາຍນະ. ມື້ນີ້ກໍລົດນີ້ຫຼາຍເປັນພິເສດເລີຍ. ໃຫ້ເບິ່ງບັນຍາກາດສົດໆນຳກັນເລີຍເນາະ. ຊື້ນ້ຳສົ້ມກິນກ່ອນ. ແມ່ ອັນນ້ຳສົ້ມເທົ່າໃດ? 10 ພັນ. 10 ພັນນະ. ເອົາອັນໜຶ່ງ. ເຢັນບໍ່? ເຢັນ. ເອີ ເອົາໜຶ່ງ. ສະແກນໄດ້ບໍ່? ໂອນຈ່າຍໄດ້ບໍ່? ບໍ່ມີເງິນສົດຫວາ? ບໍ່ ບໍ່ມີເງິນສົດ. ແຕ່ວ່າບໍ່ຮອດຕິ ເບິ່ງກ່ອນ. ເງິນສົດບໍ່ມີ. ອັນນັ້ນນະ ຊື້ນ້ຳສົ້ມຊ່ວຍແມ່ເພິ່ນ ກ່ອງລະ 10 ພັນກີບ. ໂອນໄດ້ເນາະ? ໄດ້. ດຽວກິນມື້ໜຶ່ງກັນ. ໄດ້ຫວາ? ບໍ່ໄດ້ ກໍມີ 20 ກໍມີ 10. ນ້ຳໝາກກ້ຽງສົດໆເລີຍ ແຊບເດ້. ນ້ຳມັນເຂັ້ມຂຸ້ນຈັ່ງນັ້ນນະ. ເດີ ເພິ່ນຍັງໂອນໃຫ້. ບັນຍາກາດ ວ້າວ ວຸ່ນວາຍຂະໜາດນີ້ ມີລົດມາຫຼິ້ນ ເອົາເບິ່ງ ມີຄົນມາຫຼິ້ນມາທ່ຽວຫຼາຍ ແລ້ວກໍລົດກໍຫຼາຍເນາະ. ອັນນັ້ນຈະເປັນລົດເມທີ່ວ່າເພິ່ນຮັບນັກທ່ອງທ່ຽວມາຫຼິ້ນມາທ່ຽວເນາະ. ດຽວບ່າວຫຼັງຈະຖ່າຍແບບຣຽວທາມໃຫ້ເບິ່ງບັນຍາກາດສົດໆເລີຍເນາະ. ຂ້າມທາງນີ້ຢາກຢ້ານໜ້ອຍໜຶ່ງເລີຍ ລົດຫຼາຍແບບນີ້ນະ. ດຽວໄປເບິ່ງເພິ່ນວ່າແມ່ເພິ່ນຂາຍຫຍັງແດ່ ນອກຈາກນ້ຳສົ້ມ ລູກຊິເອົາສອງແຕະ ຂະໜົມ ເອົາແຕ່ດຽວ ກິນເບິດຜູ້ດຽວ. ນີ້ນະ ຂອງກິນຂະໜົມເພິ່ນເນາະ ຫຼາຍຢ່າງ. ອັນນີ້ສອງແມ່ນບໍ່? ເອີ ເພາະວ່າຮັບມາ ມາຂາຍເຊົ້າ. ມື້ນີ້ເພິ່ນປ່ຽນເສັ້ນທາງເນາະ ເສັ້ນທາງເສັ້ນນີ້ສາມາດຂຶ້ນແລ້ວກໍລ່ອງລົງມາໄດ້ ແຕ່ວ່າເສັ້ນທາງຟາກພຸ້ນນີ້ຂຶ້ນໄປຢ່າງດຽວເນາະ ລ່ອງລົງມາບໍ່ໄດ້. ມື້ນີ້ບ່າວຫຼັງມາເກືອບຫຼົງທາງເນາະ ເກືອບມາທາງເກົ່າເນາະ. ໂອ້ ງາມຫຼາຍ ໂຮງຮຽນນີ້ ວິວງາມຂະໜາດເລີຍເນາະ. ອ້າໂທ້ ພີ່ນ້ອງ ເບິ່ງນະ ພໍ່ແມ່ພີ່ນ້ອງ ລົດຕິດແທ້ຕິດວ່າ. ເອົາ ມາເບິ່ງພາບບັນຍາກາດຕອນຄ່ຳ ຄ່ອນຂ້າງທີ່ຈະວຸ່ນວາຍໜ້ອຍໜຶ່ງນະ. ເບິ່ງຄວາມວຸ່ນວາຍກັບສັງຄົມໃນເມືອງ. ຜ່ານມາຄລິບບ່າວຫຼັງໄປດອຍຕະຫຼອດ ບ່າວຫຼັງກໍເຄີຍເວົ້າເນາະວ່າ ບ່າວຫຼັງໄປຖ່າຍຄລິບຢູ່ດອຍນີ້ ຈະແຕກຕ່າງກັບສັງຄົມໃນເມືອງ ເພາະວ່າບໍ່ໄດ້ວຸ່ນວາຍເນາະ. ການໃຊ້ລົດໃຊ້ຖະໜົນກໍບໍ່ໄດ້ມີລົດຫຼາຍແບບນີ້ ກໍເລີຍວ່າທຳມະດາໄປເນາະ ຂີ່ລົດໄປໃສມາໃສກໍງ່າຍ. ແຕ່ວ່າມາຢູ່ເມືອງໃຫຍ່ນີ້ ການໃຊ້ລົດໃຊ້ຖະໜົນກໍບໍ່ໄດ້ງ່າຍເດ້ ເພາະວ່າລົດຫຼາຍເນາະ ບໍ່ໄດ້ມີແຕ່ລົດເຮົາຄົນດຽວ ມີລົດຫຼາຍຄັນເນາະ ເພາະວ່າລົດມາຕ່າງບ້ານຕ່າງເມືອງຕ່າງແຂວງກໍມີເນາະ. ກໍປະມານນີ້ເນາະ. ດຽວບ່າວຫຼັງຈະພາໄປເບິ່ງຢູ່ຕະຫຼາດສີຫອມອີກຕື່ມເນາະ ເພາະວ່າມື້ນີ້ໜ້າຈະມີຄົນຫຼາຍນະ ເພາະວ່າປົກກະຕິບ່າວຫຼັງກໍເຄີຍມາຫຼາຍເທື່ອ ແລ້ວກໍເຄີຍຖ່າຍຄລິບໃຫ້ເບິ່ງແລ້ວເນາະ ແຕ່ວ່າບໍ່ໄດ້ມີແບບບັນຍາກາດແບບຄົນຫຼາຍແບບນີ້ນະ. ແຕ່ວ່າມື້ນີ້ກໍບໍ່ເຂົ້າໃຈວ່າ ຄືວ່າຄົນຫຼາຍແທ້ນະ ເບິ່ງລົດຕິດ ຄົນມາຫຼິ້ນມາທ່ຽວຫຼາຍເນາະ. ດຽວຈະໄປເບິ່ງຕະຫຼາດສີຫອມ ບໍ່ຮູ້ວ່າຕອນນີ້ຈະເຕັມແລ້ວຫຼືບໍ່ເນາະ ດຽວໄປເບິ່ງນຳກັນເລີຍ. ໂອເຄນະ ບ່າວຫຼັງຈະ ພາໄປເບິ່ງຕະຫຼາດສີຫອມເນາະ ເພາະວ່າມື້ນີ້ຄືວ່າມີຄົນຫຼາຍເນາະ. ດຽວຈະໄປເບິ່ງບັນຍາກາດວ່າຈະມີຄົນຫຼາຍຫຼືບໍ່ເນາະ. ເຊິ່ງວ່າຜ່ານມາກໍເຄີຍພາໄປເບິ່ງເນາະ ຕະຫຼາດສີຫອມ ແຕ່ວ່າມື້ນີ້ບ່າວຫຼັງເຫັນຄົນມາຫຼິ້ນມາທ່ຽວຫຼາຍນະ ກໍເລີຍວ່າຢາກຈະລອງໄປເບິ່ງວ່າຈະເປັນຈັ່ງໃດເນາະ. ດຽວບ່າວຫຼັງຈະພາໄປເບິ່ງຕະຫຼາດສີຫອມ ເພາະວ່າມື້ນີ້ເຫັນວ່າມີຄົນມາຫຼິ້ນມາທ່ຽວຫຼາຍ ດຽວຈະລອງພາໄປເບິ່ງ. ເຊິ່ງວ່າຄລິບກ່ອນນີ້ກໍເຄີຍພາໄປເບິ່ງເທື່ອໜຶ່ງແລ້ວເນາະ ແຕ່ວ່າມື້ນີ້ຈະພາໄປຫຼິ້ນໄປທ່ຽວໄປຊົມໄປເບິ່ງອີກຄັ້ງເນາະ ເພາະວ່າຕອນທີ່ບ່າວຫຼັງຢືນຢູ່ຕະຫຼາດມື້ເມື່ອກີ້ນະ ເຫັນ ໂອ້ ຄືວ່າມີຄົນມາຫຼິ້ນມາທ່ຽວຫຼາຍເນາະ ລົດຈົນວ່າຕິດ ຈົນວ່າແອອັດກັນເລີຍນະເມື່ອກີ້ນະ. ດຽວຈະໄປເບິ່ງອີກຕື່ມວ່າຈະເປັນຈັ່ງໃດ. ມື້ນີ້ກໍມາຄົນດຽວເນາະ ຄລິບກ່ອນນີ້ມີໝູ່ມານຳ ແຕ່ວ່າຕອນນີ້ລາວບໍ່ວ່າງເນາະ ເລີຍວ່າມາຄົນດຽວ. ເບິ່ງບັນຍາກາດ ມີແຕ່ເຮືອນຕຶກເຮືອນກໍ່ເນາະ. ບ່າວຫຼັງຄລິບເກົ່ານີ້ມີແຕ່ໄປດົງໄປດອຍ ໄປຂຶ້ນພູຂຶ້ນຜາເນາະ ເຫັນແຕ່ທຳມະຊາດນະ. ບາດນີ້ເຂົ້າເມືອງມາເບິ່ງໄຟແສງສີໃນເມືອງນຳກັນເນາະ. ມື້ນີ້ບ່າວຫຼັງກະຍ່າງໄປຖ່າຍຄລິບຕັ້ງແຕ່ຕອນສວຍພຸ້ນນະ ໝົດມື້ເລີຍ. ຕັ້ງແຕ່ຕອນ 12 ໂມງຕອນສວຍນະ ບ່າວຫຼັງຍ່າງໄປຖ່າຍຄລິບຈົນຮອດຕອນຄ່ຳມື້ເລີຍນະ. ຢູ່ຕະຫຼາດສີຫອມໜ້າຈະມີຄົນຫຼາຍເນາະມື້ນີ້ເນາະ. ດຽວໄປເບິ່ງນຳກັນ ກໍໄກເດ້ ຢູ່ຕະຫຼາດສີຫອມກັບອັນຕະຫຼາດມືດນະ ແຕ່ຍ່າງໄປເກັບພາບບັນຍາກາດຕາມທາງໄປເນາະ. ຢູ່ນະຄອນຫຼວງວຽງຈັນນີ້ກໍມີນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍເນາະ. ບັນຍາກາດນີ້ຄຶກຄື້ນທຸກມື້ນະ. ບ່າວຫຼັງມາທຸກມື້ກະຄຶກຄື້ນທຸກມື້ ເຊິ່ງວ່າກະມີບ່ອນທ່ອງທ່ຽວ ມີບ່ອນຫຼິ້ນ ມີບ່ອນຄົນແບບມາຫຼິ້ນຫຼາຍເນາະ ແຕ່ວ່າບ່າວຫຼັງບໍ່ຮູ້ນະ ຮູ້ແຕ່ຢູ່ຕະຫຼາດມືດ ແລ້ວກະຕະຫຼາດສີຫອມເດ້ເນາະ. ຕອນຄ່ຳແບບນີ້ນີ້ ເຂົາເຈົ້າຈະປິດເສັ້ນທາງເລີຍ ບໍ່ໃຫ້ລົດທ່ຽວມາເລີຍເນາະ ຄືກັບຢູ່ຕະຫຼາດມືດຫຼວງພະບາງຫັ້ນແຫຼະ ຕ່າງແຕ່ວ່າຢູ່ນີ້ມັນຈະຄຶກຄື້ນກວ່າເນາະ ຈະມີອາຫານທີ່ວ່າຫຼາກຫຼາຍເມນູຫຼາຍກວ່າ ມີຄົນມາຫຼິ້ນມາທ່ຽວຫຼາຍກວ່າເນາະ. ມື້ນີ້ຄົນເຕັມເລີຍມື້ນີ້ນະ. ມື້ກ່ອນນີ້ບ່າວຫຼັງກໍມາ ແຕ່ວ່າບໍ່ມີຄົນຫຼາຍຄືແບບນີ້ ມື້ນີ້ຄົນຫຼາຍເລີຍເນາະ. I don't like it. ໂອ້ ສາວນ້ອຍງາມເດ້. ມື້ນີ້ຄົນຫຼາຍທີ່ສຸດເລີຍ ຈົນວ່າແອອັດເລີຍເນາະ ໄປນີ້ເກືອບບໍ່ໄດ້ເລີຍນະມື້ນີ້ນະ. ມື້ນີ້ຄົນຫຼາຍແທ້ຫຼາຍວ່າເນາະ ມື້ນີ້ເນາະ ຕິບເລີຍມື້ນີ້ນະ. ເບົາຫຼັງມາແຕ່ລະເທື່ອນີ້ ບໍ່ເຄີຍເຫັນຄົນຫຼາຍແບບນີ້. ຢູ່ແຖວຕະຫຼາດສີຫອມນີ້ຈະມີເຂົາເຈົ້າຂາຍເຄື່ອງ ຂອງກິນເຄື່ອງໃຊ້ນີ້ຫຼາຍເລີຍເນາະ ເບິ່ງນະ ບໍ່ວ່າຈະເປັນເສື້ອຜ້າ ຫຼືວ່າເຄື່ອງອີ່ຫຍັງກະຢ່ານະ ເຕັມເລີຍນະ. ມື້ນີ້ເບົາຫຼັງຖ່າຍຄລິບໝົດມື້ເລີຍ ແລ້ວກໍກິນແຕ່ນ້ຳເຢັນເນາະ ຮູ້ສຶກວ່າເຈັບຄໍແລ້ວຕອນນີ້. ດຽວຈະກັບໄປເອົາລົດ ແລ້ວກະກັບທີ່ພັກເລີຍ. ອັນນີ້ເປັນຮ້ານນວດເນາະ ຮ້ານນວດເກົາຫຼີບໍ ເປີດຮ້ານນີ້. ໂອ້ ສາວຫຼາຍເດ້ ສາວນວດນີ້. ໂອ້ ລົດວິບາກນີ້ຄັກເດ້ ລົດເພິ່ນນີ້ ສາຍລຸຍນະ ມັກແບບນີ້. ເບົາຫຼັງຈະກັບທີ່ພັກແລ້ວເນາະ ດຽວຈະໃຫ້ເບິ່ງວ່າລົດຕິດຂະໜາດໃດມື້ນີ້ນະ. ແຕ່ລະມື້ລົດບໍ່ໄດ້ຫຼາຍແບບນີ້ເດ້ ເບົາຫຼັງມານະ ທຳມະດາເດ້ເນາະ. ມື້ນີ້ນີ້ຖືວ່າຕິດແທ້ຕິດວ່າລົດນະ. ທາງໜ້ານີ້ແມ່ນສີ່ແຍກເນາະ ແຕ່ວ່າສີ່ແຍກນີ້ຈະບໍ່ມີໄຟແດງໄຟຂຽວຫຍັງເລີຍ ແບບໄຟແດງມັນເສຍ ມັນບໍ່ດີແລ້ວນະ ໄດ້ຄ່ອຍໄປເນາະ. ບ່ອນນີ້ນີ້ເປັນຕາຢ້ານຂະໜາດໃດ ໄດ້ຄ່ອຍໄປຄ່ອຍມາ ລົດຫຼາຍເນາະ. ເນາະ ຕອນນີ້ບ່າວຫຼັງກໍກຳລັງຈະກັບໄປທີ່ພັກເນາະ ກັບໄປບ່ອນເຮັດວຽກ. ຄລິບນີ້ບ່າວຫຼັງກໍພາມາທ່ຽວມາຊົມພາບບັນຍາກາດໃນເມືອງເນາະ ວ່າມີຄວາມແຕກຕ່າງກັບຢູ່ດອຍ ວິຖີຊີວິດທີ່ບ່າວຫຼັງໄປຖ່າຍຄລິບຊາວບ້ານຢູ່ດອຍຕະຫຼອດນະ ວ່າມີຄວາມແຕກຕ່າງກັນເປັນແບບໃດເນາະ. ໃຜທີ່ຕິດຕາມບ່າວຫຼັງມາແຕ່ດົນໜ້າຈະຮູ້ເນາະວ່າຄອນເທັນບ່າວຫຼັງເຮັດກ່ຽວກັບຫຍັງແດ່ເນາະ. ມື້ນີ້ບ່າວຫຼັງກໍພາມາທ່ຽວມາຊົມພາບບັນຍາກາດໃນເມືອງ. ມາຮອດນີ້ກໍຂອບໃຈພໍ່ແມ່ພີ່ນ້ອງທີ່ມາເບິ່ງມາຊົມຄລິບຂອງບ່າວຫຼັງຕັ້ງແຕ່ຕົ້ນຈົນຈົບຄລິບດຽວນີ້ເດີ.